ໂອ້ ອ້າຍເກິ່ງມາແລ້ວ. ສະບາຍດີ. ສະບາຍດີ ໂດຍ ສະບາຍດີ. ໂອ້ຍ ຂ້ອຍມັກເສື້ອນີ້ເດ້. ຂ້ອຍມັກລຸຍແບບນີ້ແຫຼະ. ມ່ວນບໍ່ຈຸ? ເອົາ ກ່ອນຊິໄປແລ້ວ ບ່າວໜູ. ໂອ້ຍ ບໍ່ກິນເຂົ້າກິນນ້ຳບໍ່? ບໍ່ກິນເຂົ້າ. ໂຢ ເຈົ້າໜ້າກໍສຸກແລ້ວນີ້ ເອີຍ ລອຍລະອຸດສາໂຮມໃຫ້. ໂອ້ຍ ເມື່ອຍ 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 ເມື່ອຍ. ຄືບໍ່ຫາຂຸດແຖວທົ່ງ? ໂອ້ຍ ມັນບໍ່ພໍໄດ້ນະ. ລຸງຈະລຸນ ລຸງຈະລຸນ ຮູ້ຈັກບໍ່? ຈື່ບໍ່? ຈື່ບໍ່ໄດ້ແລ້ວ. ລຸງຈະລຸນນັ້ນແຫຼະ ລຸງຈະລຸນ ປະມານນີ້ແຫຼະ. ເພິ່ນເຄີຍເອົາເຄື່ອງໃຫ້ເຈົ້າຢູ່ນະ ເພິ່ນວ່າ. ພໍ່ຈະລຸນ. ຮະ? ພໍ່ຈະລຸນວ່າ. ເອີ ພໍ່ຈະລຸນແມ່ນບໍ່? ເອີ ນັ້ນແຫຼະ. ໃຫ້ມັນເຖິງວ່າ. ຮະ? ເຈົ້າຈື່ຢູ່ບໍ່? ຈື່ຊື່ເພິ່ນຢູ່ບໍ່? ເອີ ໂຢ ຢ່າຍອກຕີນໃສ່ກວ່າ. ຈັກວ່າເພິ່ນຊິເອົາຫຍັງມາຝາກແຫຼະ ເພິ່ນວ່າ ເອົາອັນນີ້ ເອົາບ່ອນຢູ່ໃຫ້ບ່າວນົງໃຫ້ແດ່ ເພິ່ນວ່າ. ເອົາບ່ອນຢູ່ຂອງບ່າວນົງໃຫ້ເພິ່ນແດ່ ເພິ່ນຊິຝາກເຄື່ອງມາໃຫ້ເຈົ້າ. ຈັກເພິ່ນຊິເອົາມາຫຍັງມາໃຫ້ ຍັງບໍ່ຮູ້. ມື້ນີ້ກໍເລີຍມາຖາມຄວາມຈື່ເຈົ້າ ວ່າເຈົ້າຍັງຈື່ເພິ່ນບໍ່? ພໍ່ຈະລຸນ. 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 ແມ່ນ. ແມ່ນລະ. ຂ້ອຍກໍບໍ່ຈື່. ເພິ່ນເຄີຍໃຫ້ຫຍັງບໍ່? ຫຼາຍ. ເຄີຍໃຫ້ຂະໜົມຕອນນັ້ນເນາະ ວັນເພິ່ນ. ເອີ ຂະໜົມເປັນ ເປັນແກັດອັນ ເປັນແກັດຫັ້ນບໍ່? ເອີ ແຊບເດ້ເນາະ ຂະໜົມນັ້ນເນາະ. ແຊບ. ບໍ່ມີກິນໄດ້ເລີຍ. ບໍ່ມີກິນໄດ້ແລ້ວ. ແມ່ນ. ເອີ ມີແຂ້ວສອງເຫຼັ້ມສາມເຫຼັ້ມ ມັນຍຳໄດ້ແລ້ວເນາະ. ນີ້ຢູ່ເທິງກໍມີ. ໂອ້ ເພິ່ນຈື່ໄດ້ຢູ່ເດີພໍ່ເດີ ພໍ່ຈະລຸນເນາະ. ພໍ່ຈະລຸນ ພອນ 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 ໃຫ້ພໍ່ ເວົ້າດີໆໃຫ້ເພິ່ນ. ມັນຢາກໄດ້ເກີບ ຢາກໄດ້ເກີບຕີນສູງ. ເອີ ຄັນຢາກໄດ້ເກີບສົ້ນສູງ ດຽວໃຫ້ພໍ່ຈະລຸນຊື້ໃຫ້. ມັນບໍ່ດີກະ ມັນຈະຢາກໄດ້. ພໍດີເພິ່ນ ຂ້ອຍກະມາຖາມຊື່ໆວ່າເຈົ້າຈື່ບໍ່? ເພິ່ນວ່າ ນາງລອຍຄືໜ້າຈະຈຳໄດ້ ນາງລອຍຈຳໄດ້ແນ່ນອນ ເພິ່ນວ່າ. ຂ້ອຍກໍເລີຍລອງມາຖາມວ່າຜູ້ໃດ. ວ່າລາວເວົ້າ ເຈົ້າຖາມຂ້ອຍນະ ເພິ່ນເຄີຍຊື້ຂະໜົມມາໃຫ້ ຊື້ເຄື່ອງໃຊ້ມາໃຫ້ຫຼາຍເລີຍເນາະ ກໍເລີຍຈື່ໃຫ້ພີ່ນ້ອງ. ເພິ່ນກໍຈື່ ເພິ່ນດີຕົນສົງສານເຈົ້ານັ້ນແຫຼະ ດີຕົນຢູ່ຜູ້ດຽວ. ດີຕົນໃນຄວາມເປັນຢູ່ຂອງເຈົ້າ ສະໄໝຕອນທຸກຍາກ. ໂອ້ຍ ໄປພີ່ນ້ອງ ຕອນນີ້ໄຄແນ່ແລ້ວ ໄຄແນ່ກໍຍັງສົງສານຄືເກົ່າແຫຼະພີ່ນ້ອງ ເພິ່ນກໍຍັງລຳບາກ. ໄປໄກກໍບໍ່ໄດ້ ໄປໄກກໍຍາກລູກ. ຄັນຊິ ແມ່ນ ຖ້າບຸນເພັງໃຫຍ່ກໍໄຄແນ່ ບຸນເພັງກໍຊິຫາຢູ່ຫາກິນເປັນຢູ່ ສ່ຳນີ້ກໍຫາຢູ່ໄດ້ຢູ່ ແຕ່ວ່າກໍ ຢ້ານຈົກສະຊາຍ ຢ້ານຈົກພູສະຊາຍ ຢ້ານກະປູ ຢ້ານງູງ້ຽວກ້ຽວກະປອມເນາະ. ແມ່ນ ເຈົ້າເລັກນ້ອຍຕາຍ ເລັກເລັກມັນບໍ່ໄດ້. ເຈົ້າຊິຮ້ອງມາແຕ່ ຂະໜາດຜູ້ໃຫຍ່ຄືຍັງຕາຍ. ແມ່ນຢູ່ ຈັກຜູ້ນ້ອຍ ຈັກຜູ້ໃຫຍ່. ທ່ານຄອຍຫົວໃຈເປີດ ມັນ ຕຶງບໍ່ໄດ້. ຫາຍໃຈຍາກອະເນາະ. ແມ່ນ ຂະໜາດຄອຍ ໂອ້ ຜູ້ມືນ ພໍ່ຈະລຸນ ພອນ ພອນຈະລຸນ ພອນ ຢາກໄດ້ຫຍັງ? ຮະ ໃຫ້ເພິ່ນຊື້ເກີບໃຫ້ບໍ່? ລອງເທົ້າໃຫ້ບໍ່? ຢາກໄດ້ລອງເທົ້າ ສົ້ນສູງໆນະບໍ່? ຢາກໄດ້ ມັນວ່າ ໂອ້ ແມ່ ຂ້ອຍຢາກໄດ້ເກີບສູງຫັ້ນ ຂ້ອຍຢາກໄດ້ ຢາກໄປໂຮງຮຽນ ຢາກໄດ້ສິ້ນແມ່ ສິ້ນເຂົ້າໂຮງຮຽນ. ເອີ ໄດ້ແລ້ວ ຂ້ອຍເຊື່ອໃຫ້ມັນໄປໂຮງຮຽນເລີຍ. ຄັນໄດ້ລະໄປແລ້ວເນາະ. ເບິດປີນີ້ໄປແລ້ວເນາະ. ໃຫ້ມັນໄປແລ້ວ. ເອີ ເປີມ ຂຽນໄດ້ກ່ອນຈັ່ງຊື້. ບໍ່ມີ. ປຶ້ມໜັງສື ອັນສະໝຸດກໍຢາກໄດ້. ໄປໂຮງຮຽນແລ້ວ ນ້ຳກໍອາບ. ໄປໂຮງຮຽນນ້ຳອາບໄດ້ ຕ້ອງອາບນ້ຳໄດ້ຈັ່ງໄປໄດ້. ຄູຈັ່ງແພງ ຄູຈັ່ງໃຫ້ຄະແນນຫຼາຍ. ໂອ້ຍ ບຸນເພັງຂາວສະອາດສວຍມາກເລີຍ. ຄູກໍຍ້ອງໃຫ້ຄະແນນຫຼາຍແຫຼະ. ຄະແນນຫຼາຍ. ເຈົ້າເຮັດມາເຮັດ ເນາະ ເຈົ້າເຮັດດີໆ. ບຸນເພັງກໍຢາກໄດ້ລອງເທົ້າສູງໆ ເພິ່ນວ່າ. ກໍບໍ່ສູງດອກ ລອງເທົ້າສວຍໆ. ຂ້ອຍເຫັນແລ້ວ. ຫຍັງ ພອນວິໄລມາຕອນມື້ວານນີ້ນອນເຮີ້ຍ. ມາ ເອີຍ ພອນວິໄລບໍ່? ແມ່ນ. ລາວມານີ້ບໍ່? ໂດຍ. ມາກັບໃຜ? ຢາກມາເຈີໂກບເດີ ເຈົ້າມາຜູ້ດຽວຫັ້ນແຫຼະ ເປີດລູກຫັ້ນແຫຼະ ບໍ່ເປັນບໍ່ປັນຂາວ. ໂອ້ ມາເບິດຊັ້ນ ຄືມາບອກຜົວເຈົ້າຊັ້ນ? ເລາະໃຫ້ໄປຫາກົບນະ ຈັ່ງໃດ ຂ້ອຍຊິໄປຫາກົບແລ້ວນີ້ ໄປບໍ່? ເຂົາວ່າໃຜຊິເອົາລູກຂ້ອຍ. ພາຂ້ອຍໄປ ຂ້ອຍນີ້ຍັງບໍ່ມີຜົວນີ້ ໄປຜູ້ດຽວເນາະ. ໂອ້ ໄປຜູ້ດຽວມີຜົວ ຜົວໄປກິນຢາ. ໄປຜູ້ດຽວ ໄປຜູ້ດຽວກັບລູກວ່າ ໄປເຮັດນາແຊງໄດ້ມື້ນີ້ນະ. ໄປເຮັດຢູ່ໃສ? ໄປເຮັດຢູ່ໃສ? ດອນແດງ. ເອົາ ນ້ອງເບັນມີຫ້ວຍມີໜອງ ອ້າວ ມີພາຍ. ອາໄສມັນປີອະນຸມັດ ມັນປີອະນຸມັດມີແຊງກໍງ່າຍເດ້. ເພິ່ນປະກັນເລີຍ ເຂົາເອີຍນວນແມ່ນວນ. ແມ່ນ. ເຮັດນາແຊງ. ລູກມັນຫຼາຍເດີ ລູກ ອີປ້າ ອີປ້າ. ເອົາ ເວົ້າ ເວົ້າ ເອົາ ເວົ້າໂລດ. ນັ່ງເວົ້າ ນັ່ງເວົ້າດີໆ. ເວົ້າດີ ລູກມັນຫຼາຍ. ລູກໃຜ? ລູກອັນນັ້ນຫັ້ນເດ້. ລູກໃຜ? ຂ້ອຍບໍ່ຈື່ ລູກໃຜ? ລູກແມ່. ລູກແມ່ໃຜນໍ? ໃຜ ໃຜ ໃຜ? ອັນນັ້ນຫັ້ນເດ້. ແນວ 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 ໄປ ອາໄກ່ກະເດ້. ກ່ອນແນວ ລູກໃຜ? ກ່ອນທີ່ອັນນັ້ນ. ຜູ້ໃດ? ເອົ້າ ແມ່ນບໍ່? ລູກຂ້ອຍ ລູກພໍ່ອານວນ. ຫຼາຍເດີລູກ. ຫຼາຍບໍ່? ໂອ້ ເຈົ້າແມ່ແມ່. ໂຢ ເຮີ້ຍ ໂຢ ໃຜນະ? ມາເນາະ. ຮະ? ອາໄສເອື້ອຍເຂົາວ່າ ອັນນີ້ເສື້ອວ່າລາວ ຫຼືເສື້ອໄທ ຕ້ອງຈຳກັນວ່າ. ອຸ້ຍ ເສື້ອນ້ອຍໆ ຫຼາຍໆ ໃຊ້ຫຼາຍ ເຂົາວ່າ ຂ້ອຍຍັງບໍ່ມີຮັດເສື້ອ ມັນເປັນໝວກ ຂ້ອຍຢາກໄດ້ເປັນໝວກຫັ້ນເດ້. ບໍ່ມີເສື້ອ ຂ້ອຍໄດ້ຄືກັນ ເປັນໝວກກໍບໍ່ມີ ເອື້ອຍນ້ອງຂ້ອຍມີ. ອັນ ຂ້ອຍບໍ່ມີ. ຂະໜາດລູກຂ້ອຍເສື້ອແຂນຍາວນີ້ ທຳເປັນໝວກກໍບໍ່ມີນະ ບັດນີ້. ເປັນໝວກນະ ຂ້ອຍຢາກໄດ້ຕົວນັ້ນເດ້. ໂອ້ ອ້າຍເກິ່ງມາແລ້ວ. ສະບາຍດີ. ສະບາຍດີ ໂດຍ ສະບາຍດີ. ໂອ້ຍ ຂ້ອຍມັກເສື້ອນີ້ເດ້. ຂ້ອຍມັກລຸຍແບບນີ້ແຫຼະ. ບໍ່ ບໍ່ຈຸ. ໄປໃສຕໍ່ບາດນີ້? ໄປພຸ້ນແຫຼະ ລົງສົມພຸ້ນແຫຼະ. ໄປຫາກິນ ຫາແນວກິນອີກແລ້ວ. ອັນນີ້ມັນບໍ່ມີເງິນໄປຮອບສອງ. ອ້າຍເກິ່ງຫາກະມາແຕ່ກະປູໃຫ້ພີ່ນ້ອງ ເພື່ອໃຫ້ຕ້ອນຮັບບ່າວລາວ ແລະ ຫາເພິ່ນມາ ພໍໄດ້ມີແນວຕ້ອນນະ ພໍ່ແມ່ພີ່ນ້ອງ. ດີແລ້ວ ເພິ່ນເຮັດຕອບແທນບຸນຄຸນ ເຮົາບໍ່ມີຫຍັງຫຼາຍ ໃຫ້ແນວຢູ່ແນວກິນໄປ. ໄປບອກມາກາງຄືເສື້ອ. ເສື້ອເພິ່ນຈົນເປື້ອນເບິດ ສົມກັບເປັນພໍ່ຂອງເຮືອນນີ້ເດ້ ເສົາຫຼັກຂອງເຮືອນເນາະ. ເປັນໃດ ເຈັບທ້ອງ? ຮະ? ຮະ ເທົ່າໃດ? ຕິແບບໃດ? ຕິຈິ້ວບໍ່? ບໍ່ໄດ້ກິນເຂົ້າເລີຍ ມັນຈະໄປສາຍໄປທີ່. ໂອ້ ບໍ່ໄດ້ກິນເຂົ້າ. ກິນແລ້ວເຂົ້າ. ໃນກຸຕິຂອງ ເຮົາກໍຊິໄປແລ້ວ ບ່າວໜູ. ໂອ້ຍ ບໍ່ກິນເຂົ້າກິນນ້ຳບໍ່? ບໍ່ມີເຂົ້າ. ໂຢ ຈັ່ງນັ້ນກໍສຸກແລ້ວນີ້ ເອື້ອຍລອຍລະອຸດສ່າໂຮມໃຫ້. ໂອ້ຍ ເມື່ອຍ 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 ເມື່ອຍ. ຄືບໍ່ຫາຂຸດແຖວທົ່ງ? ໂອ້ຍ ມັນບໍ່ພໍໄດ້ນະ ໄປຮອດ ມາຫາຕະຫຼອດ ມາຫາເຈົ້າເອງ. ຮະ? ເມື່ອຍກໍມາເລີຍ. ແລ້ວກໍບໍ່ 10 ເທື່ອແລ້ວກໍ 20 ເທື່ອແລ້ວກໍ ໄປໃຊ້ຄຸເຂົາຕອນນັ້ນ. ຮະ? ຄຸເລັກ. ເຈົ້າໄປໃສ? ຫາສະໜອງສະປາຢູ່ພຸ້ນ ຢູ່ ແມ່ນຢູ່ ຄັນສະນະພໍໄດ້ຢູ່. ຫາສະເອົາແຕ່ປາກັງກ່ອນ. ບໍ່ ຄັນໄປວິດໝ່ອງຄົນຫານະ ມັນກໍຊິພໍມີຢູ່ດອກ. ຄັນເຂດລົງນີ້ຫັ້ນ ຄືວ່າບໍ່ ຄົນຫາຫຼາຍ ໄປສຸດໆ ເລີ່ມມີເລີຍ ໝ່ອງບໍ່ມີຮອຍຕີນຄົນນະ ຄືວ່າພໍມີຢູ່. ແມ່ນບໍ່? ແມ່ນ. ມື້ນັ້ນໄປກັບຫຼານ ຍ່າງໄປເລື້ອຍໆ. ຫຼານຕົວໃດ? ວັນນີ້ລູກພໍ່ດຳດີ. ອີລັດ. ອີລັດ. ອີລັດ ບັກລອຍ ບັກຫຍັງ ໄປວິດຕີນຄົນບໍ? ມີແຕ່ປໍຫຼາຍ. ຮອຍຫັ້ນ ອັນນ່າ ກະປູ. ໄປເອົາຢູ່ໃສ? ແຖວຫ້ວຍ. ຫ້ວຍຕົວໃດ? ຫ້ວຍປູນ. ຫ້ວຍປູນ. ມ່ວນມື້ນັ້ນ ໄປກັບເດັກນ້ອຍ. ຖ່າຍຄລິບພ້ອມ. ຖ່າຍຄລິບພ້ອມ. ເຈົ້າຂອງກໍບໍ່ເຄີຍຫາກະປູເນາະ. ອາຍຸອຳເຟືອເນາະ. ຫາ ດຽວອັນບາງເທື່ອ ສະແລ້ວຜົມນະ. ອາບແລ້ວ ອາບນ້ຳນະ. ເຊັນໄວ້ ບອກພໍ່ ເຊັນໄວ້ກ່ອນ ຈຳໄວ້ກ່ອນ. ນີ້ເດ້ ອາບຕອນນີ້ນີ້ ກູເຕົາ ກູເຕົານີ້. ອົບອຸ່ນເລີຍ ຄອບຄົວອົບອຸ່ນ. ເຫັນແລ້ວ ໂອ້ຍ ບ່າວນົງກະ ດີໃຈນຳ ດີໃຈນຳ. ເຮົາກໍເລີ່ມເຖົ້າລົງແລ້ວເນາະ. ໂອ້ຍ ຍັງບໍ່ມີຄອບຄົວນຳເຂົາຢູ່. ເອົາປາກໄປຊະ ແມ່ນປາກມຶງ. ບວາຍ. ຫາກະເວົ້າພື້ນເມື່ອກີ້ເນາະ ເອື້ອຍລອຍເນາະ. ເອື້ອຍລອຍຫາກະເວົ້າເມື່ອກີ້ວ່າ ປາຂ້ອຍກະໄປຜູ້ດຽວບໍ່ມີຜົວ. ໂອ້ຍ. ເອົາ. ໄດ້ຢູ່ ມັນເວົ້າ ຂ້ອຍໃຫ້ມັນມີຜົວ. ຈະເອ ນາວອາໄກເລີ. ໄປສອງ ນັ້ນຖ່າຍຄລິບໄດ້. ຄັນເອົາກໍຄືຊິຍາກ ເຮົາເປັນຄົນລ້ຽງລູກບໍ່ເປັນ ລູກໝູ່ຫຼາຍ. ໂອ້ຍ ເອົາລົງເຕົາທີ່ນີ້ ເຈົ້າບໍ່ຮູ້ຈັກບໍ່? ມື້ອື່ນນີ້ຈະມີເຈົ້າບຸກ ມື້ອື່ນ. ບໍ່ ເຕົາເຈົ້າບໍ່ນະ? ສ້າງໄປເຮັດນຳກັນ. ໂອ້ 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 ແຕ່ວ່າຈັກເຈົ້າຕັດເນາະ. ແມ່ນ. ແລ້ວແລ້ວບໍ່ ອັນນ່າ ເຂົາປູ ອັນນ່າ ພໍ່ນ້ຳດີປູແລ້ວບໍ່? ຍັງ ເອົາໂກຍ ຍັງ ປູແປ້ນນີ້ບໍ່? ບໍ່ມີແປ້ນຕິ ຄືວ່າ ໄປກ່ອນເດີ. ເອົາ ອ່ະ ສະບາຍດີ ສະບາຍດີ. ໄປກ່ອນ ໄປຫາຢູ່ຫາກິນ. ມື້ນີ້ເພິ່ນໄປໃສ? ມື້ນີ້ລາວບໍ່ໄດ້ມາ ລາວກໍບອກ. ໂອ້ ຂ້ອຍຊິໄປຫາເອື້ອຍແດງຈັກໜ້ອຍ ຫາພໍ້ກັນ ຢ້ານລາວຄຸມວຽກນຳເອື້ອຍແດງຫັ້ນນະ. ແມ່ນແຫຼະ. ໂອ້ຍ ບໍ່ເປັນປານນີ້ລາວເມືອແລ້ວ. ຕິ? ມັນຊິເຂົ້າ 3 ໂມງແລ້ວ. ຂ້ອຍກໍວ່າເຈົ້າໄປທາງພຸ້ນ ອ້າຍເກິ່ງໄປທາງພຸ້ນບໍ່ວະ? ຊິເປາະນຳພໍ່ແຫຼະ ອ້າຍບຸນເພັງກໍໄດ້. ເອົ້າ ເນາະ ມື້ນີ້ກະບ່າວນົງມາກໍບໍ່ພໍ້ຜູ້ໃດຈັກຄົນ. ອ້າຍຈອຍກໍບໍ່ໄດ້ມາ ອ້າຍວຽງກໍບໍ່ເຫັນ ບ່າວລາວກໍບໍ່ພໍ້. ບ່າວນົງກໍຊິໄດ້ອຳລາພາຈາກເທົ່ານີ້ກ່ອນ ເພາະວ່າມາດົນແລ້ວ ພີ່ນ້ອງ. ພໍດີມາຖາມເອື້ອຍລອຍເນາະ ຖາມວ່າເພິ່ນຍັງຈື່ພໍ່ຈະລູນບໍ່? ພໍ່ຈະລູນບໍ່? ພໍ່ຫຍັງກໍລືມແລ້ວ. ພໍ່ຈະລູນ ເພິ່ນຍັງຈື່ຢູ່ໃຫ້ພີ່ນ້ອງ. ເອົາ ມື້ນີ້ກະຊິໄດ້ອຳລາ ຮະ ເອົາຫຍັງໄວໆບໍ່? ຄື ຈະເອ. ອ້າຍເກິ່ງເພິ່ນຊິໄປຫາກະປູ ບາຍບາຍກ່ອນ. ເພິ່ນບາຍບາຍ. ເອົາ ໄປພີ່ນ້ອງ ອ້າຍເກິ່ງເພິ່ນຊິໄປຫາຢູ່ຫາກິນຫາກະປູ. ບ່າວນົງກໍມັກຢູ່ຫາກະປູ ມັນມ່ວນ. ມ່ວນ ເຕັມກະປູນ້ອຍ. ບໍ່ ມັນໜີບແລ້ວກໍແຮງ ຕອນມັນໜີບນັ້ນແຫຼະ ຈັ່ງໄດ້ມັນອອກມາ. ເອົາ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ ມື້ນີ້ຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິໄດ້ອຳລາພາຈາກລຸງປ້າເບິດສູ່ຄູ່ສູ່ຄົນ. ມື້ນີ້ກໍໄດ້ມາຫາເພິ່ນທີ່ຮຽບຮ້ອຍ ເພິ່ນກໍຍັງຈື່ຢູ່ເນາະ ຊື່ຂອງພໍ່ທີ່ເຄີຍມອບສິ່ງຂອງດີໆໃຫ້ເອື້ອຍລອຍເນາະ. ວ້າໂຕ ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ລົມກໍແຮງໆ ເບິ່ງໃນລົມ ພໍ່ແມ່ພີ່ນ້ອງ ລົມແຮງອີ່ຫຼີ. ລົມແຮງຫຼາຍນະ ພໍ່ແມ່ພີ່ນ້ອງ. ວ້າໂຕ ໂອ້ ອ້າວ ກໍຊິອຳລາພາຈາກພຽງເທົ່ານີ້ກ່ອນ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ຜູ້ໃດເບິ່ງຄລິບຈົນຮອດປັດຈຸບັນ ກໍຂໍໃຫ້ໝັ້ງມີສີສຸກ ສຸຂະພາບແຂງແຮງ ສຸກກາຍສະບາຍໃຈ ຢ່າເຈັບຢ່າຈົນເດີ ລວຍໆ ເຮັງໆ ປັງໆ.